ໄລຟ໌ສົດບໍ່? ໄລຟ໌ສົດຊ່ອງນັ້ນກໍໄດ້ຕິ ເອີ ມັນຊິແລ້ວແລ້ວບໍ່? ຮະ? ມັນຊິເຊົາແລ້ວບໍ່? ຍັງ ຍັງ ຂ້ອຍຍັງຊິເຂົ້າໄປເຮັດຢູ່ໃນເດີ. ເອີ ເປີດແຮ່ນີ້ນະ ຍັງອີກຮອບໜຶ່ງ. ອ່ະ ໂກໂລດ ໄວ້ ມາແມ່ນ ມາແມ່ ຈະໝົດແລ້ວຢູ່ລົດຢູ່ ໂອ້ຍ. ມາຖືຫຼາຍແທ້. ທາງຂະບວນແຫ່ນາກເນາະ ທີ່ວ່າຄົບສາມຮອບ ຮອບມັນຈະຊິມາເນາະ. ເຂົ້າມາໂລດ. ເອີ ເອົາ ເອົາ ໃຫ້ໜ້າເພິ່ນມາຮັບຜ້າໄຕກ່ອນເນາະ. ເພິ່ນໄປຮັບຜ້າໄຕເນາະ ໂອ້ ຂຶ້ນມາເບິດແລ້ວ. ໃຫ້ໜ້າເພິ່ນເອົາ. ແຕ່ວ່າເຮົາຊິນັ່ງໄຫວ້ພະຮັບສິນກ່ອນເດ້ ໄຫວ້ພະຮັບສິນ ແຕ່ວ່າຕອນນີ້ໃຫ້ທາງ ຖ້າທາງເຈົ້າພາບເພິ່ນໄດ້ມອບຜ້າໄຕໃຫ້ຊະກ່ອນ. ຍາພໍ່ຍາແມ່ເຮົາທີ່ມາຮ່ວມງານບຸນພະເວດມື້ນີ້ ອີກຕໍ່ໄປເວລາ 5 ໂມງແມ່ນເຮົາຈະແຫ່ພະເວດເດີແມ່ເດີ ແຫ່ພະເວດເຂົ້າເມືອງແມ່ນເວລາ 5 ໂມງ. ຕອນນີ້ແມ່ນສະເກຈູທີ 2 ແມ່ນແຫ່ບວດ ຫຼັງຈາກເຮົາບວດແລ້ວ 5 ໂມງ ເຮົາຈະແຫ່ເຊີນພະເວດເຂົ້າເມືອງ 6 ໂມງແມ່ນສູດມຸງຄຸນຟັງເທດ. ມື້ແລງເຮົາກໍພົບງານກັນ ໂຍມພໍ່ໂຍມແມ່ເພິ່ນບໍ່ທັນໄດ້ກິນໄດ້ທານ ບໍ່ທັນໄດ້ບູຊາກັນເທດ ໂມທະນາບຸນ ເຮົາ ທຸກຄົນຍົກມືໃຫ້ເຮົາອະທິຖານ ຍົກມືນຳກັນເດີ. ຕອນນີ້ແມ່ນທາງເຈົ້າພາບເພິ່ນຈະໄດ້ມອບຊຸດໄຕຈີວອນ ແລະກະບາດ ເຊິ່ງເປັນເຄື່ອງບໍລິຂານໃຫ້ນາກຄຳປານ ເພິ່ນທີ່ຈະທຳພິທີບັນພະຊາອຸປະສົມບົດໃນໂອກາດຕໍ່ໄປ. ມອບຮັບເອົາໄກນຳເພິ່ນ. ເອົາ ສາທຸ. ຕີຄ້ອງແດ່ແມ່ ຄ້ອງເຮົາຢູ່ໃສ? ຕີຄ້ອງແດ່. ສາທຸ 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 ອະນຸໂມທາມິ. ເອົາ ໄປ ລຸກຂຶ້ນແດ່ມອງ. ໄອ້ສຽມທ່ານມອງເນາະ ຢູ່ແລ້ວບໍ່? ເອົາໄປໄດ້ຫາອາຈານເພິ່ນ ອາຈານເພິ່ນຊິພາເຮັດເດີ. ເອົາ ໂຍມແມ່ເຮົາກຳລັງນັ່ງໄປ ໄປໃສແລ້ວ ໂຍມພໍ່ອອກຜູ້ພາໄຫວ້ພະມື້ໜຶ່ງ ພໍ່ອອກຫຍັງກໍລືມຊື່ບໍ່ໄດ້ເນາະ. ມາ ພໍ່ມານັ່ງ ພໍ່ອອກໄຊ. ໃຫ້ຍາດໂຍມເພິ່ນໄດ້ໄຫວ້ພະກ່ອນເນາະ ພະອາຈານເນາະ, ໄຫວ້ພະຮັບສິນທາງນອກເນາະ ເນາະ ວ່າບໍ່ໄດ້ຍິນທາງໃນ. ເອົາມາ ພໍ່ມາ ມານັ່ງ ມານັ່ງ. ພະເຈົ້າພາບເພິ່ນໄຫວ້ພະຮັບສິນ. ເອົາ ພໍ່ເຮົາຜູ້ແຂງແຮງໄປເອົາຕັ່ງມາຕື່ມນີ້ນະ, ຕັ່ງມານຳທັງລຸງ ເພິ່ນເຂົ້າເພິ່ນໄປລຸງ ເອົາໄປລຸງບອກວ່າ ພໍ່ເຮົາຜູ້ໃດໄປເອົາຕັ່ງຊ່ອຍແດ່ພໍ່. I need to bring the chair from over here to the down. ເອົາຕັ່ງໃຫ້ຜູ້ເຖົ້ານັ່ງ. ມາຊ່ອຍກັນພໍ່ເຮົາລູກຫຼານ. ເອົາໄປພາບທີ່ເພິ່ນໄດ້ບອກ. ເອົາ ເພິ່ນໄດ້ບອກຢູ່ໄປພາບ. Dhammaṃ namassāmi. Iminā sakkārena taṃ saṅghaṃ abhipūjayāma. Supaṭipattassa namo tassa bhagavato arahato sammāsambuddhassa. Buddhaṃ saraṇaṃ gacchāmi. Buddhaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Dhammaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Saṅghaṃ saraṇaṃ gacchāmi. Dutiyampi buddhaṃ saraṇaṃ. Musāvādā veramaṇī sikkhāpadaṃ samādiyāmi. Musāvādā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Surāmerayamajjapamādaṭṭhānā veramaṇī sikkhāpadaṃ samādiyāmi. Imāni pañca sikkhāpadāni. Sīlena sugatiṃ yanti, sīlena bhogasampadā, sīlena nibbutiṃ yanti, tasmā sīlaṃ visodhaye. ເອົາຈັ່ງຊີ້ເດີໂຍມແມ່ເດີ ຄັນວ່າອາກາດມັນຮ້ອນ ກໍພາກັນຫຍັບເຂົ້າບ່ອນໃຫ້ນັ່ງບາງໆຈັກໜ່ອຍ. ແຕ່ວ່າບໍ່ອອກເຮົາຫັ້ນ ຂຶ້ນມານັ່ງຊັ້ນເທິງໄດ້ເດີພໍ່ເດີ. ບໍ່ທັນໃຫ້ລຸກເລີຍ ເພາະວ່າໃຫ້ຢູ່ ບໍ່ທັນແລ້ວບວດ ກຳລັງຊິເລີ່ມບວດເດ້ນີ້ເດ້. ໃຫ້ນັ່ງ ຫາບ່ອນນັ່ງ ທາງເຈົ້າພາບທີ່ແມ່ກໍນັ່ງ ຄັນວ່າມັນຮ້ອນກໍເປັນເຊັ່ນຫາບ່ອນຮົ່ມເດີ. ເອົາ ຕໍ່ໄປທາງຄະນະສົງເພິ່ນຈະໄດ້ທຳພິທີພັດຕະສາອຸປະສົມບົດ. Sakkārena taṃ saṅghaṃ abhipūjayāma. Supaṭipanno bhagavato sāvakasaṅgho, saṅghaṃ namāmi. Bhagavato arahato sammāsambuddhassa. Namo tassa bhagavato ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ປະການແລກ ເກສາ ໂລມາ ກາເຟບໍ່? ດຳບໍ່? ກະເປົາກໍເອົາໃສ່ ເອົາໃສ່ອັນນັ້ນ ກະເປົາ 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 ພາໄປແຕ່ນ້ອຍນະ. 10 ສຳເລັດເປັນສາມະເນນ ພາສາບາລີເພິ່ນວ່າພັດທະສາ ແປວ່າການບວດເປັນສາມະເນນ ເປັນສິນ 10 ຂັນ 10 ພະພຸດ 10 ຂໍ້. ຫຼັງຈາກນັ້ນຕໍ່ໄປແມ່ນຈະເຂົ້າສູ່ການອຸປະສົມບົດ ບວດເປັນພະພິກຂຸສົງ ຕາມຂັ້ນຕອນ ທ່າມກາງຄະນະສົງ ຍິນດີຕ້ອນຮັບ ເຫັນດີສັນທານຸມັດ ໃຫ້ເຂົ້າສູ່ທ່າມກາງສົງ ແລະ ກໍຈະສຳເລັດເປັນພະພິກຂຸ ຫຼືວ່າອຸປະສົມບົດ. ຫຼັງຈາກແລ້ວພິທີອຸປະສົມບົດ ກະກຽມເງິນຮ້ອຍ ແລະ ປ່ອນບາດ ໃຫ້ຄອບບວດໃໝ່ແດ່ເດີ. ຈະນິມົນພະສົງເຮົາເຈັດອົງເດ້ ເບິດແລ້ວກໍມີແຕ່ໝໍໃໝ່ຜູ້ດຽວເດ້ ເຈັດອົງ ໂດຍທ່ານແກ້ວ ວັນນິໄຊ ອາຈານຕະກອນ ອາຈານວິລະສັກ ອາຈານແປ້ນ. ສາທຸ. ຢູ່ພາກນອກກໍໄດ້ ທີ່ນ້ອຍບອກ ຫຼືວ່າຈະຢູ່ພາກນອກກໍບອກ ພາກນອກກໍໄດ້. ການບັງຄັບ ຮັບສິ ສິນລະບົດ ຫຼືວ່າສິນ 10 ຂໍ້ ສຳເລັດແລ້ວ ເປັນການ ລຸງເຫັນຢູ່ຫວາ? ຕອນນີ້ເພິ່ນກຳລັງຫັ້ນນະ ເພິ່ນເລີ່ມພິທີແລ້ວ ພິທີບວດ. ຄືແລ້ວ ຄືແລ້ວ. ໄປໃສ? ໄປພຸ້ນ. ບໍ່ ເຮືອນລາວຢູ່ ບໍ່ ໃຫ້ໄປຢູ່ສາລາກ່ອນ ໄປຢູ່ສາລາກ່ອນ. ຢູ່ດີມີແຮງ ສຸກກາຍສະບາຍໃຈ ພັກຜ່ອນ.